ລົງເວທີມາກະຮີບມາອຳລາພໍ່ຜູ້ໃຫຍ່ບ້ານສາຍຈວດ ກັບແມ່ເດືອນເພັນທັນທີ ເພາະມີພາລະກິດສຳຄັນຕ້ອງເດີນທາງກັບດ່ວນ. ສະຫວັດດີ ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ ຫ່າງຫາຍກັນໄປເກືອບ 1 ຊົ່ວໂມງເຕັມໆ ຫາກະຊິມີໂອກາດ ຫາກະຊິມີເວລາວ່າງ ຫັນຄືນມາ ຫວນຄືນມາໂອ້ລົມ ພົບປະເລົ່າເລື່ອງລາວກ່ຽວກັບນ້ອງທິດາລາວເນາະ ກ່ຽວກັບນ້ອງທິດາລາວ ທີ່ໄປສະແດງຄອນເສີດໃນມື້ຄືນນີ້ ທ່ານຜູ້ຊົມເນາະ. ກະບໍ່ຄິດບໍ່ຝັນວ່າມັນຈະເປັນເລື່ອງລາວດີໆເນາະ FC ແຟນຄລັບຫຼາຍຄົນກໍຄົງຈະໄດ້ເຫັນແລ້ວລະ ມື້ຄືນນີ້ໃນໄລຟ໌ສົດກຸ່ມປິດຂອງທາງເພັດລຳເພີນເຂົາເຈົ້າ. ມັນເປັນເລື່ອງທີ່ໜ້າຍິນດີຫຼາຍ ຄັນກໍລະນີວ່າວົງນີ້ຍັງມີອີກຕໍ່ໄປ ລະດູການໜ້າ ຂ້ອຍຄິດວ່ານ້ອງທິດາລາວອາດຈະໄດ້ຂຶ້ນຄອນເສີດຍາວກັບວົງນີ້ຕະຫຼອດໄປ ຄັນຖ້າຫາກວ່າຊື່ສຽງກະແສຂອງນ້ອງທິດາລາວຍັງເປັນກະແສ ແລະ ຍັງໂດ່ງດັງແບບນີ້ຕໍ່ໄປ ເຜີໆລະດູການໜ້າ ອາດຈະໄດ້ເປັນສິນລະປິນຮັບເຊີນປະຈຳຂອງວົງເພັດລຳເພີນກໍເປັນໄປໄດ້. ຄືຂ້ອຍເຄີຍເຮັດສອງຄລິບກ່ອນໜ້ານີ້ແຫຼະວ່າ ນ້ອງນີ້ນະ ສ່ຳກັບສິນລະປິນຂອງເພັດລຳເພີນ ຈັດໂຊໃຫຍ່ໃຫ້. ປົກກະຕິແລ້ວສິນລະປິນຮັບເຊີນກະບໍ່ຄ່ອຍມີຫາງເຄື່ອງ ບໍ່ຄ່ອຍມີແດນເຊີໄປເຕັ້ນໃຫ້ໃດ໋ ກະຈະຂຶ້ນໄປຮ້ອງເພງສອງເພງແລ້ວກະແລ້ວ. ແຕ່ອັນນີ້ຈັດໂຊ ເຂົາເອີ້ນວ່າໂຊນະ ໂຊປຽບເໝືອນເປັນນັກຮ້ອງ ເປັນນາງເອກປະຈຳວົງ ປຽບເໝືອນໂຕຊູວົງ ມີຫາງເຄື່ອງ ມີແດນເຊີ ໂອ້ຍ ເປັນ 10 20 ຄົນພຸ້ນນະ. ນ້ອງສະແດງຢູ່ທັງເທິງເວທີສຳເລັດເສັດສິ້ນ ກໍໄດ້ຮັບສຽງຕອບຮັບຈາກ FC ແຟນຄລັບເນາະ. ໂຕກາລັນຕີວ່າ FC ແຟນຄລັບເພິ່ງພໍໃຈນັ້ນກໍຄືສຽງຕົບໄມ້ ສຽງຕົບມື ແລ້ວກໍທຣິບດ້ານໜ້າເວທີ. ອັນນີ້ຄືໂຕກາລັນຕີວ່າຄະແນນຄວາມຄ່ານິຍົມຂອງນ້ອງບໍ່ທຳມະດາ ທີ່ທາງວົງເພັດລຳເພີນຕັດສິນໃຈເອົານ້ອງມານີ້ ຕັດສິນໃຈຖືກແລ້ວ. ອັນທີໜຶ່ງກໍເປັນການເປີດໂອກາດໃຫ້ນ້ອງ, ອັນທີສອງກໍເປັນການດຶງກະແສຂອງນ້ອງ ໃຫ້ເພັດລຳເພີນພໍມີກະແສບວກເຂົ້າຕື່ມ. ຈາກເດີມຢູ່ລະດັບນີ້ ເພັດລຳເພີນກໍຊິມີກະແສຂຶ້ນລະດັບໜຶ່ງເນາະ, ເຖິງແມ່ນວ່າອາດຈະບໍ່ຫຼາຍ ແຕ່ຢ່າງໜ້ອຍໆ ມັນກໍເຮັດໃຫ້ກະແສຂອງເພັດລຳເພີນກະເຕື້ອງຂຶ້ນແນ່ນອນ, ຂ້ອຍເຊື່ອວ່າແບບນັ້ນ. ສະແດງຈົບ ສິດ PK ເປັນອ້າຍລ້ຽງ ກໍຈູງແຂນນ້ອງທິດາລາວລົງຂັ້ນໄດມາ. ນ້ອງທິດາລາວຍັງບໍ່ສຸດ ຍັງບໍ່ພຽງພໍ ສີ່ຫ້າເພງ ເຕັ້ນເດາະເຕັ້ນດອງຟ້ອນລົງບັນໄດມາ. ລົງມາປຶບ ພໍ່ພູສີວິໄລກະບອກໃຫ້ລູກໂລດ ໄປລາມາໄຫວ້ ໄປກາບໄປລາແມ່ເດືອນເພັນ ເປັນບໍລົມມະຄູທາງດ້ານການຫຼອກການລຳ ລາກັນໄປ. ແມ່ເດືອນເພັນກະແນມເບິ່ງສີໜ້າຄ່າຕານ້ອງທິດາລາວ ແນມເບິ່ງມາໄລ ໂອ້ ນາງນ້ອຍໆນີ້ ມັນບໍ່ທຳມະດາຕົວະ ວ່າຊັ້ນເດ້. ນ້ອຍໆຫຼ້າ ຖານ FC ແຟນຄລັບມັນກໍຫຼາຍຢູ່ຕົວະ ໄດ້ມາລົງມາໄລຕັ້ງວ່າສາມພວງ ວ່າພວງໜຶ່ງຂອງຄຸນລຸງສະໝຸດປາການ ພວງໜຶ່ງຂອງຄຸນລຸງຫຍັງກໍ ທອມບໍ ຈາກ USA ແລ້ວອີກພວງໜຶ່ງນີ້ເປັນຂອງ FC ແຟນຄລັບ ຊື່ນີ້ຫາກໍໄດ້ຍິນຄັ້ງແລກ ເຊິ່ງເປັນທີມງານ FC ແຟນຄລັບຕົວຍົງຂອງເພັດລຳເພີນ. ເພິ່ນຕັດສິນໃຈແບ່ງມາໄລຈາກເດີມ ເພິ່ນຕ້ອງເອົາໄປໃຫ້ແມ່ພອນ ເອົາໄປໃຫ້ຜູ້ໃຫຍ່ບ້ານ ແຕ່ຮູ້ວ່ານີ້ທິດາລາວມາ ເພິ່ນກາຍເປັນ FC ທິດາລາວ ເຮັດມາໄລມາໃຫ້ພວງໜຶ່ງ. ຄລິບໜ້າຂ້ອຍຈະໄປນຳສະເໜີວ່າມາໄລພວງນີ້ຊື່ວ່າຈັ່ງໃດ ໄດ້ມາຈັ່ງໃດ ແລ້ວນ້ອງທິດາລາວໄດ້ເຈີໂຕຈິງຂອງມາໄລພວງນີ້ຫຼືບໍ່ ດຽວຄລິບໜ້າກໍແລ້ວກັນ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ວິນາທີນ້ອງທິດາລາວລົງເວທີມາ ກະຮີບໄປຄອບໄປລາແມ່ເດືອນເພັນກັບພໍ່ຜູ້ໃຫຍ່ບ້ານສາຍຈວດ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມເລີຍ. ໃຫຍ່ກວ່ານີ້ນະ ນຳມາທຸກທ່ານນະ ພົບພໍ້ກັບນະ ຫົວໜ້າສາວຜູ້ນຳທີມງານເຮົາກັນນະ. ແມ່ໄປບອກຄຸນຍາຍກ່ອນ ບອກຄຸນຍາຍເດືອນເພັນກ່ອນ ຂໍອະນຸຍາດເດີນທາງກັບເລີຍ. ຍາຍທິດາລາວ ໄປ ໄປ ໄປ. ທິດາລາວ ທິດາລາວ. ຂອບຄຸນຜູ້ໃຫຍ່ບ້ານມາກໆຄັບ ດຽວຂໍອະນຸຍາດເດີນທາງເລີຍ. ຂອບຄຸນອາຈານ ຂອບຄຸນຄວາມຮັກແພງຄັບ ຂອບຄຸນຄວາມເມດຕາຈາກທ່ານຜູ້ໃຫຍ່ບ້ານສາຍຈວດຄັບ. ໄປ ອໍ ແມ່ຢາກຖ່າຍຮູບ. ນີ້ແຫຼະ FC ແຟນຄລັບ ເຫັນແບບນີ້ແລ້ວຂ້ອຍຮູ້ສຶກປາບປື້ມ ດີອົກດີໃຈ. ເຖິງແມ່ນວ່ານ້ອງອາດຈະບໍ່ໄດ້ມາໄລຫຼາຍໝື່ນ ອາດຈະບໍ່ໄດ້ມາໄລຫຼັກແສນ ແຕ່ການທີ່ນ້ອງໄດ້ມາໄລຫຼັກໝື່ນແບບນີ້ນີ້ນະ ສຳລັບຂ້ອຍກໍຄິດວ່າ ຫ້ວຍ ມັນພຽງພໍແລ້ວ ກັບຊື່ສຽງ ກັບກະແສຂອງນ້ອງ. ເຮົາບໍ່ຕ້ອງຝັນເກີນໂຕເຮົາໄປ. ການທີ່ເຮົາຢູ່ຈຸດນີ້ແລ້ວໄດ້ມາໄລສ່ຳນີ້ ໄດ້ສຽງຕອບຮັບສ່ຳນີ້ນີ້ ຄືມັນສຸດຍອດສຳລັບພວກເຮົາ FC ແຟນຄລັບແລ້ວນະທ່ານຜູ້ຊົມ. ເຮົາດັງໄປດັງເທື່ອລະໜ້ອຍ ຄວາມເພິ່ງພໍໃຈເຮົາກະເອົາເທື່ອລະໜ້ອຍ. ເຮົາປີນບັນໄດ ເຮົາຕ້ອງປີນເທື່ອລະຂັ້ນ ເຮົາບໍ່ເອົາເວີຫວາເກີນໄປ. ສຳລັບທີມງານສີວິໄລນີ້ ກະແສຂອງນ້ອງຢູ່ຈຸດນີ້ນີ້ ທຸກຄົນມີຄວາມພາກພູມໃຈແລ້ວ ທ່ານຜູ້ຊົມເນາະ. ກະຫວັງວ່າອະນາຄົດພາຍພາກໜ້າ ນ້ອງກະຊິມີຊື່ສຽງໂດ່ງດັງຂຶ້ນໄປຕື່ມ. ພໍຜູ້ໃຫຍ່ບ້ານສາຍຈວດກະຢາກໂອ້ ຢາກພູດ ຢາກຄຸຍ ຢາກລົມນຳຫຼາຍຢູ່ ແຕ່ວ່າເພິ່ນກະຕິດພາລະກິດ ຫຍຸ້ງຍາກຫຼາຍສິ່ງຫຼາຍຢ່າງ ແຕ່ເພິ່ນກະຍາດເວລາມາຂໍຖ່າຍຮູບນຳ ຖ່າຍຮູບກັບທິດາລາວເອົາໄວ້ເປັນທີ່ລະລຶກ. ແຕ່ລະຄັ້ງທີ່ມາຂຶ້ນເວທີເພິ່ນຕ້ອງຖ່າຍເອົາໄວ້. ຄວາມຈິງເພິ່ນຫຍຸ້ງວຽກຢູ່ເດ້ ເພິ່ນກະແລ່ນມາຢືນຖ່າຍຮູບກັບລູກສາວທິດາລາວ ກັບຫຼານສາວທິດາລາວ. ນົບລາກັນຄອບກັນແລ້ວຢ່າງດີ ຈຶ່ງຕົກລົງແຍກຍ້າຍກັນໄປ ທ່ານຜູ້ຊົມເອີຍເນາະ. ອັນນີ້ຄືປິດລະດູການປີນີ້ ສຳລັບປີໜ້າຮູບແບບຈະເປັນແນວໃດເນາະ ເຈບ່າວລາວກໍຊິໄປຕິດຕາມເພັດລຳເພີນເບິ່ງ ມີການປັບປຸງອີ່ຫຍັງບໍ່ ມີການດຶງຜູ້ນັ້ນຜູ້ນີ້ມາເສີມທັບບໍ່ ເພື່ອໃຫ້ວົງມັນໂດ່ງດັງຂຶ້ນກວ່າເກົ່າ. ແລ້ວນ້ອງທິດາລາວລະດູການໜ້ານີ້ ຈະໄດ້ມາຫາເພັດລຳເພີນມາກນ້ອຍຂະໜາດໃດ ກໍໃຫ້ທຸກຄົນຕິດຕາມໃນອະນາຄົດອັນໃກ້ນີ້ກໍແລ້ວກັນ ທ່ານຜູ້ຊົມ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ລະ. ຜູ້ໃດເບິ່ງແລ້ວມີຄວາມສຸກ ຜູ້ໃດເບິ່ງແລ້ວຢາກປະກອບຄຳຄິດຄຳເຫັນ ຢາກໂອ້ຢາກລົມ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນເດີ. ສະບາຍດີ.